ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການເບິ່ງລະຫັດເຟສຂອງຕົວເອງເນາະ. ງ່າຍໆກັນເລີຍ, ເຮົາມາເບິ່ງວິທີກັນເລີຍ. ເຮົາຈະມາເບິ່ງລະຫັດເຟສເນາະ, ໃຫ້ເຮົາ ໃຫ້ເຮົາໄປທີ່ Google Chrome ນີ້ເນາະ, ຄລິກເຂົ້າເລີຍ. ເມື່ອຮອດໜ້າຕ່າງນີ້ ໃຫ້ເຮົາໄປທີ່ສາມຈຸດທາງເທິງນະ ບົນຂວານີ້ເນາະ, ໄປທີ່ການຕັ້ງຄ່າ. ເລືອກຄຳວ່າລະຫັດຜ່ານ ຕົວນີ້ເນາະ facebook.com ຫາຄຳວ່າ facebook.com ນະເນາະ, ຄລິກເຂົ້າເລີຍ. ຕົວນີ້ຈະແມ່ນ Facebook ນີ້ຊື່ ເວັບໄຊຂອງ Facebook ເນາະ, ຕົວເທິງນີ້. ຕົວນີ້ແມ່ນຊື່ຜູ້ໃຊ້, ຊື່ຜູ້ໃຊ້ຂ້າພະເຈົ້າເອົາເບີໂທໃສ່ເນາະ, ບໍ່ໄດ້ໃສ່ Gmail ເນາະ. ຕົວລຸ່ມແມ່ນລະຫັດຜ່ານ. ຖ້າເຮົາຢາກເບິ່ງລະຫັດຜ່ານ ໃຫ້ເຮົາໄປແຕະທີ່ດວງຕານີ້ເນາະ. ຄືເຂົາບໍ່ຕ້ອງຕົກໃຈ, ອັນນີ້ເຂົາຈະໃຫ້ເຮົາປ້ອນລະຫັດ ລັອກຈໍ ລັອກໜ້າຈໍຂອງເຮົາເນາະ, ແລ້ວກໍຈະເຫັນອັນນ່າ ລະຫັດ Facebook ຂອງເຮົາເລີຍ. ແຕ່ຂ້າພະເຈົ້າຈະບໍ່ໄດ້ໃສ່ລະຫັດເນາະ. ຖ້າຂ້າພະເຈົ້າໄດ້ເຮັດ ໄດ້ໃສ່ລະຫັດ ຖ້າຂ້າພະເຈົ້າໄດ້ໃສ່ລະຫັດໜ້າຈໍແລ້ວ ກໍຈະໄດ້ເຫັນລະຫັດເຟສຂອງຂ້າພະເຈົ້າເນາະ. ສະນັ້ນຂ້າພະເຈົ້າຈະບໍ່ໃສ່ເລີຍເນາະ. ສຳລັບວິດີໂອນີ້ກໍຈະມີແຕ່ສ່ຳນີ້ເນາະ. ຖ້າບໍ່ຢາກພາດຄລິບໃໝ່ໆທີ່ຂ້າພະເຈົ້າຈະສອນ ໃຫ້ກົດຕິດຕາມ ແລະ ກົດໄລ ກົດກະດິ່ງໃຫ້ໄດ້ເດີ້.